ະບັດນີ້ມື້ນັ້ນເຮົາຖາມພໍ່ຊ່າງໄປແລ້ວເນາະວ່າ ລະຫວ່າງກະໂລກັບອິດບລັອກ ເຈົ້າວ່າເລືອກອິດບລັອກເນາະ. ເຈົ້າ ແມ່ນລະ. ໂອເຄ ແຕ່ວ່າເຮົາກໍຊິແຈ້ງເຈົ້າເລີຍເດີ ແຈ້ງຂ່າວດີ ເລື່ອງອິດບລັອກ ເຮົາກໍສັ່ງເພິ່ນແລ້ວ. ໂດຍ. ພວກສັ່ງມາແຕ່ນາຊາຍ. ໂດຍ. ດຽວຄັນວ່າມື້ອື່ນເຈົ້າວ່າງ ຄັນບໍ່ມີຫຍັງຜິດພາດມື້ອື່ນເດີ. ເຈົ້າ. ມື້ອື່ນໃຫ້ເພິ່ນເອົາຂຶ້ນມາສົ່ງໃຫ້. ໂດຍ. ເຮົາສັ່ງໄປ 1000 ກ້ອນ. ເຈົ້າ. ກໍພໍບໍ່ພໍກໍຈັ່ງວ່າກັນເນາະ. ໂດຍ. ແຕ່ວ່າເພິ່ນຂາຍກ້ອນລະ 5000 ພີ່ນ້ອງເນາະ 1000 ກ້ອນກໍ 5 ລ້ານແມ່ນບໍ່? ແມ່ນ. ໄປຫານຳ ສົມມຸດວ່າອັນມີງົບທາສີນີ້ ເຈົ້າຢາກໄດ້ສີຫຍັງ? ສີຄອນບູລີ. ມັກສີຄອນບູລີ. ທາງນອກເດ້ ເອົາຄືກັນເບິດເລີຍບໍ່? ຄືກັນ ທາງໃນ. ຄອນບູລີນີ້ ຄອນບູລີແບບໃດ? ເທົາ ຄືວ່າຂາວ? ສີຕົວໃດກໍ. ຫາບໄປໃສຫັ້ນນະ? ຫາບນ້ຳຕາກຝົນອີກເນາະ. ສີແບບໃດ ມີແລ້ວບໍ່? ເຮົາແຄບໄວ້ຢູ່ ຈັກເຮົາໃຫ້ໃຜກໍເບິ່ງ ໃຫ້ບ່າວລີບໍ່ເບິ່ງຕອນນີ້. ນີ້ ນີ້ ນີ້. ຄອນບູລີຫຍັງອັນນີ້ ມັນຍັງອອກຂຽວໆຕິນີ້ບໍ່? ຕົວໄປເຫັນຢູ່ໃສອັນນີ້? ແສງຂຶ້ນອີກບໍ່? ວ່າ ຢ່າ ວ່ານະເວີຍ. ຢ່າ. ເຮົາເສື້ອຜ້າບໍ່ໄດ້. ເອີ ຕາຍເລີຍ. ວ່າ ໂອ້ ຫຍັງ? ເອີ ມີຜູ້ບ່າວອີກເລີຍ. ບໍ່ ເສື້ອຜ້າ. ແນ່ນອນ. ໃສ່ ໃສ່ເບິ່ງດູ. ຮະ ເອົາມາຊິມີ. ກົດວາງອີກ. ເອີ ມີຄວາມລັບອີກ. ເອີ ມີ ຄວາມລັບອີກເດ້. ນີ້ຄືວ່າ. ເອົາ ພີ່ນ້ອງເອີຍເນາະ ຝົນຕົກອີກແລ້ວ ພີ່ນ້ອງເອີຍ. ຊ່າງກະແຂ່ງເຮັດເລີຍ ພີ່ນ້ອງເນາະ. ຕົກເບິດມື້ເບິດເວັນ ພີ່ນ້ອງເອີຍ. ໂອ້ຍ ບັດມື້ຝົນຕົກກະເນາະ ຕົກດິບຕົກດີ ຕົກແທ້ຕົກວ່າ ຕົກອີ່ຫຼີອີ່ຫຼໍ ພີ່ນ້ອງເອີຍ. ທາງພໍ່ຊ່າງເພິ່ນກະລຸຍເປັນລຸຍ ພີ່ນ້ອງເນາະ. ຕົກກະແຂ່ງນຳແກ່ງກະລອຍເນາະ. ໂອ້ ສະບາຍດີ ສະບາຍດີ. ຮຽບຮ້ອຍແລ້ວບໍ່ອັນນີ້? ອັນໜຶ່ງເດີ. ພີ່ນ້ອງເອີຍ ປຶບ ແຂ່ງເລີຍ ນ້ອງບໍ່ໃສ່ກະບໍ່ສົນ. ແຂ່ງນຳຊ່າງກ່ອນ. ໂອ້ ຖືວ່າໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍເນາະ. ເອີ ໂຕທາງລຸ່ມຫາສາດແຕ່ວານນີ້ນຳບໍ່? ແມ່ນ ຕອນແລງວານ. ຝົນຕົກເລີຍເດ້ ມັນບໍ່ແຫ້ງ ຄືຊັ້ນກໍເສຍໃຫ້ກິນແລ້ວຊະ. ບໍ່ເລີຍ ກຳເມືອມາຊ້ຳເອົາມື້ນີ້. ດຽວຝົນຊິບໍ່ຕົກ ມາຍັງຕົກຄ່ຳຄືເກົ່າ. ລະຝົນອີກແລ້ວ. ໂດຍ. ເອົາ ພີ່ນ້ອງເນາະ. ໃກ້ເຂົ້າມາ ໃກ້ເຂົ້າມາແລ້ວ. ເອົາ ພີ່ນ້ອງເອີຍ ກ່ອນອື່ນມາທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ອີກລອບໜຶ່ງເນາະ. ຕອນຝົນຕົກພີ່ນ້ອງເອີຍ. ຕອນນີ້ກະພໍ່ຊ່າງເພິ່ນກະຍັງສາດພີ່ນ້ອງເອີຍ. ພໍດີຄືວ່າບ່າວຕ້າບອກກັນເດີວ່າບ່າວລີເພິ່ນຊິຂຶ້ນມານະ. ລາວໃຫ້ຖ້າກ່ອນເພິ່ນວ່າ. ອໍ ໃຫ້ຖ້າເພິ່ນຊິຂຶ້ນມາຊ່ວງແລງໆ ບໍ່ໄດ້ຟ້າວຕິບໍ່? ບໍ່. ເພິ່ນຊິຂຶ້ນມາອັນຈ່າຍຄ່າຊ່າງຫັ້ນແຫຼະ. ກໍໄດ້ຍິນເພິ່ນເວົ້າຫັ້ນນະ ຍິນວ່າເພິ່ນຊິຂຶ້ນມາຈ່າຍຄ່າຊ່າງໃຫ້ສູ່ເຈົ້າວ່າ. ແຕ່ວ່າຖ້າເພິ່ນມາກ່ອນກໍໄດ້ເດີ ຄັນວ່າບໍ່ຟ້າວ. ຢ້ານວ່າຢາກໄດ້ເງິນເມືອອັນຊື້ນົມຊື້ນິມໃຫ້ລູກຫັ້ນນະ. ແບ່ງກັນຫຼາຍຢ່າງໄດ້ວ່າບໍ່ໃຊ່ເອີຍ. ທັງນົມແດ່ ຊິໄປຊື້ເອົາເຂົ້າໄວ້ກິນແດ່. ຕອນ ອັນນີ້ກໍເບິດຄັກແລ້ວບໍ່? ໄຫນ? ອັນນີ້ນະ ຄືວ່າອັນນັ້ນ ຄືວ່າຂາດຄັກແທ້ ຊ້ຳທ້າຍເດ້. ເອີ ເບິດແລ້ວຕິ? ເບິດແລ້ວ ຈຳເປັນ ອັນຖູແລ້ວກໍພີ່ນ້ອງ 10 ອັນນີ້ ສັ່ງ 10 ອັນເລີຍ. ພໍດີແລ້ວຫຼັງໜຶ່ງເນາະ. ເທື່ອເຮົາປະ ເຮົາເອົາໄວ້ສູງຫັ້ນນະ. ບາງທີລົມພັດລົມຫຍັງ ເວລາມາພັດໝາມັນຈະຂີ້ດື້ນີ້. ກັດຂາດເບິດ ແຫ້ງ ໃສ່ເຮົາໃສ່ນ້ຳຢາຫ້ອຍໄວ້ໃສ່ຢູ່. ນີ້ພີ່ນ້ອງເນາະ ດຽວນ້ອງບັດໄຊໃຫ້ເບິ່ງມຸມກວ້າງໆນຳກັນອີກເທື່ອໜຶ່ງກ່ອນເນາະ. ໂອ້ ພີ່ນ້ອງເອີຍ ເຮືອນນ້ອງນ້ອຍເນາະ. ປຶບ ປຶບ ໃສ່ ໂອ້ຍ ແປັບໜຶ່ງ ແປັບໜຶ່ງ ປຶບ ປຶບ ປຶບ. ນີ້ພີ່ນ້ອງເອີຍ ຖືວ່າດ້ານຫຼັງກະຮຽບຮ້ອຍແລ້ວເນາະ ງາມຢູ່ບໍ່? ແບບມັນແຫ້ງມັນຫຍັງແດ່ພຸ້ນແຫຼະ ພີ່ນ້ອງ ຈັ່ງຊິຮູ້ເນາະ. ເພິ່ນຊິເຮັດຫຍັງເດ້ຕໍ່ໄປເນາະ? ຊື້ຕິດປະຕູບໍ່? ຄືວ່າແນວ ຄືວ່າທາສີກ່ອນ. ເພິ່ນວ່າ ເພິ່ນຍັງບໍ່ໄດ້ວ່າຫຍັງ ເຮົາບໍ່ຮູ້ເລີຍເນາະ. ບໍ່ ຕາມຂັ້ນຕອນມັນນີ້ຕ້ອງເຮັດແນວໃດ? ສົມມຸດວ່າຕາມຂັ້ນຕອນ ເຮົາກໍຕ້ອງລົງສອກລົງສີແລ້ວ. ທາສີແລ້ວກ່ອນຈັ່ງອັນຕິດປະຕູເນາະ ຕິດປະຕູແລ້ວຈັ່ງຕິດກະໂຫຼ. ແມ່ນ. ສົມມຸດວ່າມີຮອດພຸ້ນນະ ພີ່ນ້ອງເອີຍ ຫຼາຍຂັ້ນຕອນຢູ່ເນາະ. ແຕ່ວ່າບ່ອນມັນໂກນແລ້ວຊິອັດແນວໃດເດ້ນີ້ເນາະ? ບ່ອນມັນນີ້ຄົນເຂົ້າໄດ້ເດ້ນີ້. ເອີ ເຂົ້າໄດ້ຢູ່ ຫົວກະໄດກາຍຂຶ້ນໄດ້. ອັນນັ້ນ ນັ້ນແຫຼະ. ເອີ ເອີ ມີຫົວກະໄດກາຍ ແລ້ວຄົນມັນຈະຂີ້ລັກຂີ້ເລັມແດ່ເນາະ ເພາະຄົນຈັ່ງໃດ ບາງເທື່ອນ້ອງນ້ອຍຢູ່ຜູ້ດຽວ ມັນຮູ້ວ່ານ້ອງນ້ອຍຢູ່ຜູ້ດຽວ ມັນລັກ ມັນຢາກເຮັດແນວບໍ່ດີກະຫົວ ເພາະມັນໂປ່ງໆຢູ່ນະ ພີ່ນ້ອງເອີຍ ລົມຮອດໂຕຊ້າງ. ເອີ ແມ່ນ ເຮົາກໍ່ ເຮົາຍຸ້ງເສົາ ເຮົາແຕ່ງຕົວນັ້ນໄປ ຫຍັບໄປໃສ່ຈຸດຕົວນັ້ນຫັ້ນ ພໍດີເອົາບລັອກຂຶ້ນໄປໃສ່ເຮືອນ ໃນຂ້າງເຮືອນສະແຕວຫັ້ນ ພໍດີອັດ ພໍດີເຊື່ອມກັບສາລາເລີຍ. ສາມແກ້ວເຮັດແລ້ວເລີຍ ຕອນນີ້ມີສອງຈັງຫວະ ຕັດໃໝ່ເລີຍ ໃສ່ນັ້ນໃໝ່. ເອີ ຄັນວ່ານັ້ນກະເອົາອັນແຜ່ນລຽບ ແຜ່ນລຽບມາຕີອັດໃສ່ກໍໄດ້ ພໍໃຫ້ມັນອັນບັງຕາຄົນຊີ້ນະ. ຈັກທິດແລ້ວເຮັດນີ້ ຮອດບໍ່ສອງ? ບໍ່ຮອດເລີຍ 11 ມື້ ບໍ່ຮອດ 2 ທິດຊ້ຳເນາະ. ຊ່າງຫຼວງນັບຄັກເລີຍ ຊ່າງຫຼວງ. ແຕ່ກ່ອນຫັ້ນ 5 ມື້ເນາະ 5 ມື້ເຄິ່ງ ຊຸດນີ້ກໍ 5 ມື້ຄືເກົ່າ. 5 ມື້ເຄິ່ງ. ໂດຍ ເບິ່ງຊະ ນັ້ນ ແລ້ວບໍ່ ຖ້າມັນແຫ້ງຈັກໜ່ອຍບໍ່? ແມ່ນ. ເອົາມານັ່ງພີ້ແດ່ ສາມາດ ດຽວຊິລົມນຳເລື່ອງ ລົມວຽກນຳໜ້ອຍໜຶ່ງ. ຕຶບ ເອີຍ ນ້ອງເອີຍເນາະ ສະບາຍດີເດີ. ເນັດຊ້າ ແບັດກໍເບິດ. ແມ່ນ ຊ້າແລ້ວ ເພາະເນັດມັນບໍ່ມີບ່ອນສັນຍານ. ມາພີ້ມາ ຢືນນຳກໍໄດ້ ມັນບໍ່ມີບ່ອນນັ່ງ. ເອີ ຢູ່ນີ້ແຫຼະ ຢືນນຳກໍໄດ້. ໂອເຄ ເຈົ້າ ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ທີ່ວ່າມື້ນີ້ຈັ່ງໃດກໍແລ້ວເຮືອນນ້ອງນ້ອຍເນາະ. ແມ່ນ ສະເພາະໂບກ. ໂດຍ ແມ່ນ ມື້ນີ້ແລ້ວ ມື້ອື່ນນີ້ຄືຊິໄດ້ຢຸດກ່ອນບໍ່? ເອີ ມື້ນີ້ວຽກຕໍ່ ຄັນຖ້າມີວຽກຕໍ່ກໍແມ່ນໄດ້ຢຸດກ່ອນຫັ້ນນະ. ອະນາໄມໃນເຮືອນໃນຊານ ເພາະວ່າຝົນຕົກມາມັນກະພະກະຫຍັງແດ່ ແລ້ວກະ ໂດຍ ເທື່ອຄັນວ່າເປັນໄປໄດ້ໃນເງິນຍັງຊິຊື້ແພຢາງມາຄ້າງຕື່ມ ເວລາຝົນຕົກມັນລົມພັດແຮງ ພັດມີແຕ່ບ່ອນຫ້ອງນອນຊື່ໆຫັ້ນນະ ເຄື່ອງຂອງພັດຕາກມັນຈະປຽກແດ່. ເລີຍວ່າ ຊິໄດ້ທູດໄປຫາຊື້ໄຟຢອກໄຟຢາງ. ແຈ້ງຢູ່ບໍ່ລະ? ເພາະວ່າຂັ້ນຕອນຕໍ່ໄປນີ້ ເຮົາກໍຍັງບໍ່ຮູ້ວ່າທາງອ້າຍລີເພິ່ນຊິໃຫ້ເຮັດໂຕໃດກ່ອນເນາະ. ເຈົ້າ ແມ່ນ. ແຕ່ວ່າຕາມຂັ້ນຕອນອ້າຍລີກັບພໍ່ຊ່າງລາວວ່າຕ້ອງທາສີບັດນີ້ເນາະ. ຄັນວ່າມີ ອະນາໄມ ແມ່ນໆ ທາສີ ຕ້ອງກົບ ທາສີນີ້ກໍຕ້ອງຖ້າມັນແຫ້ງກ່ອນໄດ້ນີ້ບໍ່? ມັນບໍ່ແຫ້ງ ລອບທາງໃນນີ້ກໍໄດ້ຢູ່ ເພາະວ່າມັນກໍພື້ນໄດ້ຢູ່. ເພາະວ່າສີຮອງພື້ນແລ້ວ ຈັ່ງວ່າມັນຈັ່ງທາສີຂອງແທ້ຫັ້ນນະ. ໂດຍ ເປັນຫຼາຍຂັ້ນຕອນສີ. ສົມມຸດວ່າທາສີນີ້ ເຈົ້າຊິເອົານຳເທົ່າໃດທາສີ? ແລ້ວແຕ່ເກົ່າພໍ່ຊ່າງໄລ່ເປັນຖັງໃດ ຖັງລະ 1,200. ຖັງລະ 1,200. ແມ່ນ. ຈະມັນຖືກໆ ລົດຈັກຖັງ. ສົມມຸດວ່າ ສີໂຕນີ້ຫັ້ນນະ ກະວ່າເຮືອນນີ້ມັນໃຊ້ຈັກຖັງອະ ສີຮອງພື້ນ? ປະມານສອງ ນີ້ເດີ ປະມານສອງຖັງ ສອງຖັງນີ້ແລ້ວເບິດທັງນອກທັງໃນ. ແມ່ນ ຮອງພື້ນໄດ້ແຫຼະ. ນີ້ແມ່ນ ສີໂຕທາທັບປະມານສອງ ເທື່ອເຮືອນສາຍຟ້າ ໄລ່ໃສ່ຜູ້ທີ່ເປັນຫົກເດ້ ມັນກໍຫຼາຍຫ້ອງ ບາງເທື່ອກໍໜ້າຈະ ຈຳບໍ່ຜິດ ຄັນຊິໄລ່ສາມຖັງພັດ ເຮົາກະໃສ່ຮອງພື້ນສອງຖັງກ່ອນ ມັນບໍ່ພໍຈັ່ງເອົາມາຕື່ມຫັ້ນນະ. ເຮົາຊິສັ່ງຫຼາຍພັດຢ້ານມັນເຫຼືອ. ສົມມຸດວ່າເຮົາເອົາສາມຖັງພັດຢ້ານມັນເຫຼືອ. ເວົ້າງ່າຍໆ ກໍເອົາສີຮອງພື້ນນີ້ສອງກ່ອນ. ແມ່ນ. ແຕ່ສີແທ້ນີ້ ສົມມຸດວ່າຢາກ ຕົວຢ່າງເນາະ ຕົວຢ່າງ ທາງໃນນີ້ຊິເອົາສີຂຽວ ແມ່ນ ກໍຊື້ມາກ່ອນຖັງໜຶ່ງ. ແມ່ນ. ແລ້ວກໍສົມມຸດວ່າທາງນອກຊິເອົາສີຊົມພູ ແມ່ນ ກໍຊື້ມາຖັງໜຶ່ງ. ແມ່ນ. ມັນບໍ່ພໍ ເອົາງ່າຍໆ ກໍທາງນອກຖັງໜຶ່ງ ທາງໃນຖັງໜຶ່ງເນາະ. ແມ່ນ. ສົມມຸດວ່າມັນພໍບໍ່ຫຼາຍ ເຮົາກໍຊື້ຖັງນ້ອຍເອົາຫັ້ນນະ. ຈຸດໜັກນີ້ເລີ່ມຕົ້ນກໍແມ່ນຖັງໃຫຍ່ໂລດແຫຼະ. ເອົາຖັງໃຫຍ່ເລີຍມາກ່ອນເນາະ. ແມ່ນ ແມ່ນ ໄລ່ໃຫ້ຜູ້ທີ່ເປັນສີຮອງພື້ນສອງ ທາສີສອງ ບາດນີ້ສີເກັບວົງກອງວົງກົບມັນກໍຕ່າງຫາກ ມັນເປັນສີນ້ຳມັນ. ໂດຍ ສີທາໄມ້ເນາະ. ສີທາໄມ້ ມັນຢູ່ກັບບານປະຕູ ຕົວນັ້ນມັນເປັນວັກໃຜວັກມັນຫັ້ນແຫຼະ ມັນກໍຫຼາຍຂັ້ນຕອນຢູ່. ໂອເຄເນາະ ເອົາ ມີແຕ່ວ່າອັນ ເລື່ອງເຮືອນນ້ອງນ້ອຍກະດຽວຄ່ອຍວ່າກັນອີກເທື່ອໜຶ່ງ ຖ້າທາງອ້າຍລີເພິ່ນ ດຽວນ້ອງພອນໄຊຊິໄປລົມທາງອ້າຍເພິ່ນຕື່ມອີກຢູ່ ເພິ່ນວ່າ ເຈົ້າ ຫາງົບນຳອ້າຍເພິ່ນເຫຼືອເທົ່າໃດເທົ່າໃດແຫຼະ ດຽວນ້ອງພອນໄຊ ງົບທີ່ມີນຳນ້ອງພອນໄຊຕອນນີ້ ໃຫ້ນ້ອງພອນໄຊຊິຮັບເປັນສ່ວນໃດ ດຽວຊິລົມກັບອ້າຍເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ບາງເທື່ອກໍຊິເອົາເປັນພວກບານປະຕູບໍ່ ຄືວ່າເອົາເປັນສີບໍ່ ດຽວຖ້າເບິ່ງອີກເທື່ອໜຶ່ງ ພີ່ນ້ອງເນາະ ດຽວປຶກສາກັບອ້າຍເພິ່ນກ່ອນ ພີ່ນ້ອງເອີຍ. ແລະບັດນີ້ ມື້ນັ້ນເຮົາຖາມພໍ່ຊ່າງໄປແລ້ວເນາະວ່າ ລະຫວ່າງກະໂລກັບອິດບລັອກ ເຈົ້າວ່າເລືອກອິດບລັອກເນາະ. ເຈົ້າ ແມ່ນລະ. ໂອເຄ ແຕ່ວ່າເຮົາກໍຊິແຈ້ງເຈົ້າເລີຍເດີ ແຈ້ງຂ່າວດີ ເລື່ອງອິດບລັອກ ເຮົາກໍສັ່ງເພິ່ນແຫຼະ. ໂດຍ. ພວກສັ່ງມາແຕ່ນາຊາຍ. ໂດຍ. ດຽວຄັນວ່າມື້ອື່ນເຈົ້າວ່າງ ຄັນບໍ່ມີຫຍັງຜິດພາດມື້ອື່ນເດີ. ເຈົ້າ. ມື້ອື່ນໃຫ້ເພິ່ນເອົາຂຶ້ນມາສົ່ງໃຫ້. ໂດຍ. ເຮົາສັ່ງໄປ 1000 ກ້ອນ. ເຈົ້າ. ກະພໍບໍ່ພໍກະຈັ່ງວ່າກັນເນາະ. ໂດຍ. ແຕ່ວ່າເພິ່ນຂາຍກ້ອນລະ 5000 ພີ່ນ້ອງເນາະ 1000 ກ້ອນກະ 5 ລ້ານແມ່ນບໍ່? ແມ່ນ. 1000 ກ້ອນກະປະມານ 5 ລ້ານ ກ້ອນ 5000 ຄູນ 1000 ກ້ອນ ພໍດີຕົກ 5 ລ້ານເນາະ. ໂດຍ. ແລ້ວກະດຽວເງິນເຫຼືອເທົ່າໃດກະດຽວເຮົາຊິອັນ ເອົາເປັນປູນເນາະ. ແມ່ນໆ. ໄດ້ຊື້ປູນມາເບິດເລີຍ. ແມ່ນ ຊື້ປູນເລີຍ. ໂອເຄເນາະ. ເພາະວ່າພໍ່ຊ່າງກໍຊິໄດ້ກໍ່ນຳແດ່ຫັ້ນນະ ເພາະວ່າວົງກົບເຮົາກໍມີແລ້ວ. ເຈົ້າ. ເພາະວ່າໄດ້ຂັງຝົນຂັງຫຍັງໄປນຳ. ໂອເຄ ເພາະວ່າກະຊ່ວງຍາມຝົນນັ້ນແຫຼະພີ່ນ້ອງ ຄືວ່າແຫຼະ ກະເຫັນຢູ່ເຮືອນເພິ່ນກະເອົາຜ້າກັ້ນນັ້ນ ຜ້າຕັງນັ້ນອ້ອມເອົາພີ່ນ້ອງເນາະ ກະມີແຕ່ວ່າຊິຊື້ມາໃຫ້ ຄັນວ່າຈະມີເວລາຈະຫຍັງກະຈະຢາກກໍ່ ກໍ່. ແມ່ນ. ບາງເທື່ອເຈົ້າໄດ້ເຮັດງານຢູ່ນີ້ກ່ອນກະ ຮັບງານໃຫ້ມັນແລ້ວ ແລ້ວກະຄືຮູ້ຫັ້ນແຫຼະ. ແມ່ນ. ເພາະວ່າທາງນີ້ເພິ່ນກະຖາມວ່າພ້າວບໍ່ ກະບໍ່ໄດ້ພ້າວເນາະ ແຕ່ວ່າເພື່ອອອກພັນສາມັນກະບໍ່ໄດ້ຂຶ້ນງ່າຍດອກພີ່ນ້ອງ ແຕ່ວ່າຄັນຍາມແລ້ວໄວກະດີ. ແມ່ນ. ຄືອັນນີ້ຄືຈະໂບກນີ້ກະມັນແລ້ວໄວ FC ເພິ່ນກະຍອມ. ແມ່ນ. ວ່າເຮົາເຮັດໄວແນວນີ້ ບາງເທື່ອເຮົາໄປເຮັດງານ ງານຕໍ່ໄປ ເພິ່ນເຫັນຜົນງານເຮົາດີ ເພິ່ນຢາກຈ້າງຕໍ່ກະມີ. ເຈົ້າ ແມ່ນ. ກະຄືພໍ່ຊ່າງຮູ້ຫັ້ນແຫຼະ. ແມ່ນ ກະບໍ່ເປັນຫຍັງ. ເອົາ ຄືຊິໄດ້ຍິນຊັດຢູ່ບໍ່ແຫຼະ ນ້ອງສຽງກະໄດ້ເນາະ. ແມ່ນ. ມີແຕ່ວ່າແນວນັ້ນແຫຼະເດີພໍ່ຊ່າງເດີ. ເຈົ້າ ເລື່ອງອັນ ເຈົ້າ ອິດບລັອກກະໄດ້. ເຈົ້າ. ເຮົາສັ່ງມາແລ້ວ 1000 ກ້ອນ ດຽວມື້ອື່ນ ເອົາເປັນມື້ອື່ນເນາະ. ເຈົ້າ. ຖ້າຫາກຜິດພາດ ດຽວຊິໂທຫາອີກເທື່ອໜຶ່ງ. ໂດຍ. ໂດຍ. ເບິ່ງພີ່ນ້ອງ ຝົນກໍຕົກແທ້ຕົກວ່າ. ໄປ ມີແຕ່ວ່າໃຫ້ພໍ່ຊ່າງເຮັດວຽກຕໍ່ເລີຍກໍໄດ້ ບັດນີ້ເດີ. ຂອບໃຈຫຼາຍໆ. ຂອບໃຈຫຼາຍໆເດີ. ຂອບໃຈ. ຍັງມື ມັນທາງມັນເຂົ້າໄດ້ຢູ່ບໍ່ແລະ? ໄດ້ຢູ່ແຫຼະ ພໍເຂົ້າມາຫັ້ນມັນກໍ ເພິ່ນຊິເອົາລົດ 10 ລໍ້ໄດ້ມາ. ໂອ້ ໄດ້ ໄດ້ ເພາະວ່າມັນດິນເຂົາຖົມນັ້ນເດ້. ຍັງອັນທີ່ວ່າ ແນ່ນອນ ມັນຫຼຸບບ່ອນຄອງ ມັນບໍ່ຫຼຸບບໍ່? ບໍ່ ຄອງແຮງແໜ້ນຄັກ ມັນເປັນດິນຊາຍດິນຫຍັງເດ້. ເພາະວ່າດິນເຂົາເບີກມາດຕະຖານແລ້ວ ເພິ່ນປັບເດ້ ລົດໄຖຂອດມາປັບເດ້ ມັນເປັນດິນມາດຕະຖານເລີຍຢູ່ຫັ້ນ. ຂອງຕະກີ້ເວົ້າຂໍໂທດນຳເພິ່ນວ່າ ເຮັດຮ້ານເຮັດຫຍັງ ບາດນີ້ແຫຼະມັນບໍ່ມີແຜນ ແລ້ວກະເລີຍກໍ່ສ້າງນະ ໄປຂໍປຸກຢູ່ຫັ້ນແຫຼະ ກໍເລີຍມັນກະແໜ້ນແກ່ນຢູ່. ເຂົາວ່າໄດ້ຢູ່ດອກ ບໍ່ມີບັນຫາ ຕາຍແຕ່ໃນເຂົ້າໄປແລ້ວບໍ່ໄດ້ ຄັນເຂົ້າໜ້າເຮືອນກໍ່ສ້າງຫັ້ນໄດ້. ໂອເຄ ຄັນວ່າໄດ້ແລ້ວມື້ອື່ນເນາະ. ເອົາຕາມນັ້ນແຫຼະ. ໂດຍ ໄປເຮັດວຽກຕໍ່ເລີຍບັດນີ້. ຝົນກໍມາແລ້ວ ຝົນກໍແຮງເຂົ້າ ແຮງເຂົ້າ. ດຽວຈັກໜ້ອຍ ດຽວລົມກັບນ້ອງນ້ອຍກ່ອນ ພີ່ນ້ອງເອີຍ ຈັກໜ້ອຍ. ມາ ນີ້ ພາກັນກິນຫຍັງເຮີ້ຍ? ຫວານ. ຮະ? ໂອ້ ໄປ ສະບາຍດີ ສະບາຍດີ. ນັ່ງນີ້ແຫຼະ. ສຽງນີ້ ນ້ຳຫວານ. ຮະ? ແມ່ນບໍ່? ພຽງບໍ່ຕາຫາບໍ່? ແມ່ນ. ໂອ້ຍ ວ້າເຮີ້ຍ ແໜ້ນຢູ່ລະຫວາ ລາວກໍເນາະ. ຈັກໜ້ອຍຍ່ອງບ່າວເຫັນເປັນຫຍັງ ໄມ້ໄກວນະ ມັນເລີຍຕີນອັນນີ້ ໄມ້ໄກວນເບິດ. ມື້ນັ້ນໄດ້ຂີ່ໄກມາ ອ້າຍຄືເຫັນຫຼັງຄາສະເທືອນ. ລົມແຮງວ່ະ ເຮັດໄດ້ຫວານນາຍກິນ. ເປັນເລື່ອງນີ້ ເປັນເລື່ອງ. ເປັນໄດຄືວ່າເຫັນນັ້ນ ໃນຄລິບພາກັນເຫັນຜົງເຫັນຜີວ່າຊັ້ນບໍ່? ແມ່ນແທ້ບໍ່ນະ? ຈັກແຫຼະ ເຮົາກໍບໍ່ຮູ້. ໄດ້ຍິນແຕ່ສຽງບໍ່? ແມ່ນແຫຼະ. ມື້ອັນສາວບຸນ ມື້ສາວບຸນມາໃນຄລິບສາວບຸນນະ. ຄືວ່າອັນມື້ກັບອັນເມຍບ່າວຫວຽດ ເຮົາບໍ່ໄດ້ຍິນ. ມື້ວານຄືນ. ມື້ບ່າວຫວຽດມາກັບເມຍກໍເຮັດ ອັນໄດ້ຍິນອີກບໍ່? ເມຍບ່າວຫວຽດ ໄດ້ຍິນແຕ່ເມຍ ຂ້ອຍບໍ່ໄດ້ຍິນ. ຄືວ່າພາກັນ ລາວວ່າແນວ ລາວວ່າແນວໃດ? ຄືຄົນຖາມວ່າກິນເຂົ້າກິນນ້ຳແລ້ວລະບໍ່ ຊີ້ນະ ລາວວ່າ. ແລ້ວລາວລະຄິດວ່າແມ່ນ້ອງນ້ອຍ ລາວວ່າ. ແຕ່ວ່າແລ້ວບໍ່ເຫັນແມ່ນ້ອງນ້ອຍ. ແລ້ວໄດ້ຍິນລາວຖາມວ່າ ໃຜເອີ້ນ? ກໍເລີຍ ເລີຍເປັນອັນສົງໄສອີກບາດ ອັນສົງໄສ ເລີຍລືກັນມາເລີຍ. ແມ່ນ. ອໍ ແຕ່ທີ່ຈິງແລ້ວຈັກມັນເປັນໄປໄດ້ແຫຼະ ຈັກມີແທ້ຫຼືບໍ່ມີແຫຼະ. ບໍ່ ກໍເຂົ້າໄປເບິ່ງຢູ່ໃນຄລິບສາວບຸນມື້ນັ້ນນະ ກໍໄດ້ຍິນສຽງອີ່ຫຼີເນາະ. ແມ່ນ ຈັກຊິເປັນສຽງຫຍັງ ໄດ້ຍິນ ຊັດເລີຍມື້ນັ້ນນະ. ກໍຈັກຊິເປັນສຽງຫຍັງ ພີ່ນ້ອງໄດ້ຍິນແຕ່ຄື FC ຫຼາຍຄົນເຫັນນັ້ນແຫຼະ ພີ່ນ້ອງເອີຍ. ມັນກະ ເຮົາກະບໍ່ສາມາດເວົ້າໄດ້ວ່າມັນເປັນສິ່ງນັ້ນສິ່ງນີ້ເນາະ ເພາະວ່າເຮົາກໍບໍ່ມີຫຼັກຖານ ບໍ່ຮູ້ເດ້ ພີ່ນ້ອງເອີຍ. ແມ່ນ ຄະແນນວ່າບໍ່ເຮັດລະ ບໍ່ເຮັດ ບໍ່ຫຼິ້ນ. ໃຫຍ່ໄດ້ໂຕ 18 ປີ ແລ້ວກໍຕີໄດ້ບາດນີ້. ແຕ່ກີ້ຍັງວ່າເດັກນ້ອຍຢູ່ໃດ ບາດນີ້ໃຫຍ່ແລ້ວ. ໂຕ 11 ຄືເດັກນ້ອຍບໍ່ໄດ້ເດ້ບາດນີ້. ບໍ່ ເຮົາຍັງນ້ອຍຢູ່ໃດເຮົາ. ບໍ່ ວ່າ ບໍ່ ຄະແນນວ່າມັນນັ້ນນີ້ ບາງຄົນເພິ່ນກໍວ່າເຈົ້າທີ່ເນາະ. ແມ່ນ ເຈົ້າທີ່ເຈົ້າຫຍັງແບບຕາມຄວາມເຊື່ອນະ ພີ່ນ້ອງເອີຍ. ນີ້ແບບ ຄືແບບ ສົມມຸດວ່າຄືແບບແຂກທາງໄກທາງອື່ນມາແບບ ຄືເຈົ້າຂອງເຮືອນຖາມວ່າກິນເຂົ້າກິນນ້ຳມາແລ້ວບໍ່ ຊີ້ນະ. ເຈົ້າວ່ານ້ອງນ້ອຍບໍ່ເຄີຍຖາມມັນນັ້ນເລີຍ ເປັນເຈົ້າທີ່ຖາມໃຫ້ໄປຈັກ. ແມ່ນບໍ່ແມ່? ຢູ່ຂ້ອຍກິນເຂົ້າກັບທຸກຄົນເດ້ ຍັງເຫຼືອແຕ່ເມຍຂ້ອຍບໍ່ໄດ້ກິນນະ. ລາວບໍ່ໄດ້ກິນ. ບໍ່ໄດ້ກິນນຳໝູ່. ເຈົ້າຂອງເຮືອນເພິ່ນຜູ້ເປັນອັນນັ້ນເພິ່ນບໍ່ຖາມຈັກເທື່ອເນາະ. ເຈົ້າຂອງເຮືອນນະ ບໍ່ເຄີຍຖາມຈັກເທື່ອ. ໂອ້ຍ ລາວຜູ້ດຽວໄດ້ຍິນ ແຕ່ວ່າຫຼາຍຄັ້ງໃນຄລິບກໍບໍ່ມີໃນຄລິບ ແຕ່ວ່າລາວກໍໄດ້ຍິນລາວວ່າ 100% ລາວວ່າ. ຝົນກໍຕົກຊ້ຳ ພີ່ນ້ອງ ຢ້ານບໍ່ໄດ້ຍິນສຽງເດ້. ອ່ະ ເປັນຫຍັງເນາະ. ຄະແນນວ່າອັນນັ້ນກະແລ້ວເຮືອນນີ້ເຮັດບຸນເນາະ. ເຮັດບຸນເຮືອນໃຫ້ເພິ່ນຊະນະ ບອກເພິ່ນວ່າໃຫ້ຍັບຍ້າຍຊະຊ່ວຍ ບອກເພິ່ນເວົ້າ ໃສ່ກໍເວົ້າບໍ່ເປັນ ບອກເພິ່ນຫຍັງເພິ່ນເວົ້າ ເພິ່ນວ່າມາຢູ່ນີ້ກໍຈະທວງຈະຖາມເດ້ເນາະ. ເຮັດບຸນໃຫ້ເພິ່ນ ບາງເທື່ອເພິ່ນຢາກໄດ້ສ່ວນບຸນສ່ວນຫຍັງເດ້. ບາງເທື່ອເພິ່ນແບບມາຢູ່ກ່ອນເຮົາຊີ້ນະ. ແມ່ນ ເທື່ອເພິ່ນຢູ່ໆ ຍັງຄືວ່າແຊວໆຢູ່ຫັ້ນນະ ອັນ ໂດຍ ບໍ່ເປັນຕາເຊື່ອກໍເຊື່ອໄດ້ພີ່ນ້ອງເອີຍ ເວົ້າບໍ່ໄດ້ຕົວນີ້ເນາະ ກໍສຸດແລ້ວດອກ ເພາະວ່າຊຸມອ້າຍກໍມີໜ້າທີ່ແຄ່ມາເຮັດໃຫ້ ບາງເທື່ອອະນາຄົດພຸ້ນແຫຼະ ແນວວ່າເຈົ້າບໍ່ເຮັດກໍ ອັນນີ້ເວົ້າຂໍໂທດນະ ມັນອາດຊິມີເນາະ ບ່ອນໃດກັນໜຶ່ງ ແຕ່ວ່າບາງເທື່ອກໍຄືນ້ອງປາໄຊເຄີຍເຫັນມາພີ່ນ້ອງເອີຍ ເຄີຍເຫັນ ແລ້ວກໍບໍ່ແມ່ນຄົນອື່ນຄົນໄກດອກ ແບບພີ່ນ້ອງກັນນີ້ແຫຼະ ແບບວ່າເຮືອນຫຼັງນັ້ນນະ ເພິ່ນຫ້າມບໍ່ໃຫ້ໄປຊື້ ແຕ່ມີຄົນໄປຊື້ພີ່ນ້ອງເອີຍ ມີຄົນໄປຊື້ ແລ້ວບັດນີ້ເພິ່ນກໍເວົ້າວ່າ ຄະແນນວ່າໃຜໄປຊື້ແລ້ວຊິ ຄອບຄົວຊິແບບແຕກແຍກນະ ແບບຊິບໍ່ອົບອຸ່ນຄືແຕ່ເກົ່າ. ນ້ອງປາໄຊກໍສັງເກດເບິ່ງຈາກເມື່ອກ່ອນນະ ຄອບຄົວນັ້ນຫາແບບບໍ່ເຄີຍຜິດ ບໍ່ເຄີຍຮ້າຍກັນຈັກເທື່ອ ແລ້ວບັດນີ້ໄປຊື້ເຮືອນຫຼັງນັ້ນປຶບ ແບບເລີ່ມມີບັນຫາເຂົ້າມານະ ຈາກທີ່ວ່າຜົວເມຍບໍ່ເຄີຍຮ້າຍ ບໍ່ເຄີຍຜິດກັນ ກໍແບບຜິດກັນ ຮ້າຍກັນ ຕີກັນ ນັ້ນນີ້ ພີ່ນ້ອງເອີຍ. ອັນນີ້ກໍແນະນຳຊື່ໆເດີ ແຕ່ສຸດແລ້ວແຕ່ເຈົ້າ ວ່າເປັນເຮືອນເຈົ້າ ເຈົ້າຢາກເຮັດກໍເຮັດ ບໍ່ຢາກເຮັດກໍຢ່າ. ໂດຍ. ເພາະວ່າອັນນີ້ມັນຄວາມເຊື່ອສ່ວນບຸກຄົນ. ແມ່ນໆ. ເພາະວ່າຜູ້ໃດເຄີຍພໍ້ກໍເຊື່ອ ຜູ້ໃດບໍ່ເຄີຍພໍ້ກໍບໍ່ເຊື່ອ ມັນ ເພື່ອຄວາມສະບາຍ ຂອງມັນ ເພື່ອຄວາມສະບາຍໃຈ. ເຈົ້າຢາກເຮັດກໍເຮັດ ເຮັດ ບໍ່ໄດ້ວ່າແຕ່ນັ້ນດອກ ນ້ອງອ້າຍກໍຄືກັນ ຜູ້ຍິງນ້ອງຫຼ້າອ້າຍ ຖືກຜີອຳໄດ້ເລີຍ. ກໍບໍ່ຮູ້ວ່າອັນເປັນຜີເຮືອນ ຫຼືວ່າຜີຫຍັງກໍບໍ່ຮູ້ ຮູ້ແຕ່ວ່າຖືກອຳຕະຫຼອດ. ອັນນີ້ເພິ່ນວ່າຊິເຮັດບຸນເຮືອນຢູ່ນີ້ກໍໄດ້. ອັນເບິ່ງກໍລະ ຢູ່ດີມີແຮງ ຫາເງິນຫາຄຳໄດ້ກໍເຮັດບຸນເຮືອນຢູ່ພີ່ນ້ອງເນາະ. ໂອ້ຍ ຝົນກໍແຮງເຂົ້າ ແຮງເຂົ້າເນາະ. ແຕ່ບ່ອນມັນຮົ່ວ ມັນບໍ່ໄດ້ຮົ່ວເລີຍບໍ່? ຍັງຢູ່ບໍ່? ຍັງຮົ່ວຢູ່ບໍ່? ຝົນຕົກບໍ່ແຮງ ອັນນີ້ມັນບໍ່ຮົ່ວ ມັນບໍ່ແຮງ. ເອົາມັນແຮງ ມັນຮົ່ວ. ໂອເຄ ສົມມຸດ ໂອ້ ໄປຫາບນ້ຳ ສົມມຸດວ່າອັນມີງົບທາສີນີ້ ເຈົ້າຢາກໄດ້ສີຫຍັງ? ສີຄອນບູລີ. ມັກສີຄອນບູລີ. ທາງນອກເດ້ ເອົາຄືກັນເບິດເລີຍບໍ່? ຄືກັນ ທາງໃນ. ຄອນບູລີນີ້ ຄອນບູລີແບບໃດ? ເທົາ ຄືວ່າຂາວ? ສີຕົວໃດກໍ. ຫາບໄປໃສຫັ້ນນະ? ຫາບນ້ຳຕາກຝົນອີກເນາະ. ສີແບບໃດ ມີແລ້ວບໍ່? ເຮົາແຄບໄວ້ຢູ່ ຈັກເຮົາໃຫ້ໃຜກໍເບິ່ງ ໃຫ້ບ່າວລີບໍ່ເບິ່ງຕອນນີ້. ນີ້ ນີ້ ນີ້. ຄອນບູລີຫຍັງອັນນີ້? ມັນຍັງອອກຂຽວໆຕິນີ້ບໍ່? ຕົວໄປເຫັນຢູ່ໃສອັນນີ້? ແສງຂຶ້ນອີກບໍ່? ໂອ້ ອອກເທົາ. ແມ່ນບໍ່? ເທົາ. ເຈົ້າວ່າສີຫຍັງນີ້? ຕົວນີ້ມັນຊິອອກສີເທົາເລີຍ ບໍ່ໄດ້ຕິດຟ້າເລີຍ. ຕົວນີ້ລະຫວາ? ມັນແມ່ນບໍ່ຄອນບູລີ? ຄອນບູລີມັນມີຫຼາຍເຂດ. ມັນຄືແບບ ມັນເບິ່ງບໍ່ອອກເນາະ. ຄ້າຍໆກັບສີປູນນັ້ນ. ມັນເບິ່ງບໍ່ອອກ. ສີປູນເລີຍ. ມັນກໍມັນເບິ່ງໃນຮູບແດ່. ເພາະຈະເປັນຄອນບູລີບໍ່? ຄືວ່າແບບໃດ? ຄອນບູລີນີ້ຄືວ່າຄອນບູລີຂາວ ເຫັນບໍ່ເຮືອນອ້າຍ ໂຕໄປເຮືອນອ້າຍ ໂຕທາງໃນຫັ້ນເດ້. ແບບນັ້ນບໍ່? ແບບນັ້ນນະ ສີຂາວ ມັນອອກຄອນບູລີ ແຕ່ວ່າມັນຂາວເດ້ໂຕນັ້ນ. ມັນມີຄອນບູລີຂາວ ແລະ ຄອນບູລີເທົາເນາະ ແລ້ວກະມັນມີຫຼາຍແບບ ແລ້ວກະມັນຈະອອກຟ້າໆ ຄືນ້ອງສາຍຟ້າເດ້ ຄອນບູລີແບບນັ້ນນຳ ມີຫຼາຍແບບ ຄອນບູລີກະ. ຄືວ່າແບບໃດກໍໄດ້. ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ເອົາມາ ຍັງບໍ່ຮູ້ເດ້ ຍັງ ຮະ? ເອົາໄປ. ຜູ້ບ່າວ ຢ່າ ຜູ້ບ່າວນະເວີຍ. ຢ່າ. ເອົາ ຝາກໄວ້ນີ້ ເອົາເສື້ອຜ້າມາຈ້ະ. ຕາຍແລ້ວ. ບ້າ. ໂອ້ ຫຍັງ? ມີຜູ້ບ່າວອີກເລີຍ. ບໍ່ ເອົາເສື້ອຜ້າ. ແນ່ນອນ. ໃສ່ ໃສ່ເບິ່ງດູ. ຮະ ເອົາມາຈິ. ກົດວາງອີກ. ມີຄວາມລັບອີກ. ມີຄວາມລັບອີກເດ້. ມີກໍວ່າມີ ຊິເປັນພີ່ຊ່າງ. ມີ. ນິວແລ້ວເຈົ້າບັດນີ້ເນາະ. ຕົວະຫຍັງ ເຮົາບໍ່ໄດ້ເປັນຫຍັງກັນກັບບ່າວນິວ. ເອີ ກໍນັ້ນແລ້ວ ສະຫຼຸບມີຄືບໍ່ມີ? ຮະ? ມີຄືບໍ່ມີ? ບໍ່ມີ. ຝົນຕົກໄດ໋ນີ້. ບໍ່ມີ. ຟ້າຜ່າ. ບໍ່ມີ. ບໍ່ມີ ບໍ່ມີ. ໂອເຄ ໂອເຄ ເອົາມາຫຍອກພີ່ນ້ອງ ມີກໍສຸດແລ້ວແຕ່ເຈົ້າແຫຼະ ມີບໍ່ມີກໍມັນເປັນສິດຂອງນ້ອງເພິ່ນ ທີ່ເຮົາບໍ່ໄດ້ເວົ້າຫັ້ນແຫຼະ. ໂດຍ. ຫຍອກນ້ອງເພິ່ນຊື່ໆ. ລາວເຊັກແມ່ ກ້າໃຫ້ລາວເຊັກບໍ່? ດຶງແລ້ວຄົນລະພາກໂລດ ບໍ່ແບບຂ້າງຊາຍກໍໂພດ ປະລາວໄວ້ຢູ່ພີ້ໄດ໋. ເອີ ໂຍກໆ ບໍ່ວ່າ ໂທລະສັບຄ້າງ ໂທລະສັບຄ້າງ ໂທລະສັບຄ້າງ. ໂອ້ຍ ໄດ້ຕັກມາແຕ່ໃສນີ້? ນ້ຳສ້າງ. ເອີ ຕັກມາແຕ່ໃສນີ້? ໂອ້ ໂອ້ ໃສຄັກເນາະ. ນ້ຳສ້າງກະໃສຄັກອີ່ຫຼີພີ່ນ້ອງເອີຍ. ໂອ້ຍ ຝົນກໍໄດ້ເນາະ. ນ້ຳອອກຄື. ໃສຄັກ ໃສຄັກ. ຖືວ່າເຮືອນນ້ອງນ້ອຍນີ້ກະສຳເລັດແລ້ວເນາະ ໂບກເຮືອນ ໂບກເຮືອນນ້ອງນ້ອຍເນາະ. ໂດຍ. ແລ້ວແຫຼະເດີ ທາງນັ້ນມີແຕ່ວ່າພໍ່ຊ່າງເພິ່ນກໍຖ້າຮັບເງິນແລ້ວກໍຊິກັບແລ້ວເນາະ. ແມ່ນ. ເອີ ດຽວຈັ່ງວ່າກັນອີກເທື່ອໜຶ່ງວ່າມັນມືດຈັກ ວ່າຂັ້ນຕອນຕໍ່ໄປເພິ່ນຊິເຮັດແນວໃດພີ່ນ້ອງເນາະ. ຝົນກໍຕົກແຮງກະດອກກະເດຍ. ໂອເຄ ດຽວຈັ່ງວ່າກັນ ສຳລັບຄລິບນີ້ລຳລາກ່ອນ ຢູ່ດີມີແຮງເບິດສູ່ຜູ້ຄົນນຳກັນເດີ ສົມໝານລ່ຳລວຍ. ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ. ບາຍບາຍ ສະບາຍດີ. ສະບາຍດີ.